ເກັບຜັກກູດ. ຊອຍນີ້ລົງໄປ. ຈະດັງກວ່າກັນຢູ່. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍຶງ. ມື້ນີ້ກະພາລູກພາເມຍເຂົ້າໄຮ່ເກົ່າ. ມື້ນີ້ແມ່ນເຮົາຊິມາປູກແນວຢາສູບ ຫຼືວ່າຕົ້ນຢາສູບເນາະ. ເຮົາມາປູກ ເພາະວ່າຢາສູບເບ້ຍຂອງເຮົາມັນກະພໍດີປູກແລ້ວ ກະເລີຍມື້ນີ້ ເພາະວ່າຊ່ວງຕອນເຊົ້າເມື່ອກີ້ກະຝົນຟອຍ ຝົນຕົກເນາະ ກະເລີຍເໝາະການປູກພືດຜັກເນາະພີ່ນ້ອງເນາະ ຄືຕົ້ນຢາສູບແຫຼະ. ແລ້ວກະມື້ນີ້ນີ້ມີແມ່ມານຳ ມາເບິ່ງນ້ອງແພງນ້ອງພອຍຢູ່ຖຽງນີ້ແຫຼະ. ເພາະວ່າເຮົາກະຊິປູກຕົ້ນຢາສູບຫັ້ນ ມັນໃຊ້ເວລາດົນ ກະເລີຍໃຫ້ແມ່ມາເບິ່ງນ້ອງແພງນ້ອງພອຍ. ແລ້ວກະມື້ນີ້ເຮົາກະຖືເຂົ້ານ້ຳມານຳ ມາກິນເຮັດຢາກຢູ່ຖຽງໄຮ່. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະຊິກຽມອອກໄປເລີຍນະພີ່ນ້ອງເນາະ, ໄປຫຼົກກ້າກ່ອນເນາະ, ໄປຫຼົກກ້າຫຼົກເບ້ຍມັນຢູ່ທາງພຸ້ນເນາະ. ແລ້ວກະໃຫ້ແມ່ນ້ອງແພງນ້ອງພອຍນີ້ຢູ່ຖຽງແຫຼະ. ເຈຍເຮົາ ນີ້ແຫຼະເບ້ຍຕົ້ນຢາສູບນີ້ ເຮົາກະຊິຫຼົກເອົາຕົ້ນໃຫຍ່ໆທີ່ປູກໄດ້. ນີ້ເມຍຈະເລີ່ມຫຼົກເນາະ. ບ່ອນທີ່ເຮົາປູກກະຄືພຸ້ນແຫຼະນີ້ ທາງລຸ່ມພຸ້ນ ປູກໃສ່. ເຮົາຈະເລືອກເອົາເບ້ຍໂຕໃຫຍ່ໆ ກ້າໃຫຍ່ໆ ເອົາໄປປູກ. ໂຕນ້ອຍໆນີ້ມັນກະປົງ ບັດມັນໃຫຍ່ມັນປົງຂຶ້ນມາ ເຮົາກະເອົາໄປປູກຕໍ່ອີກ. ອັນນີ້ເຮົາກະຫຼົກເອົາສ່ຳນີ້ ແລ້ວຈຶ່ງມາຫຼົກຕໍ່. ຖ້າວ່າເຮົາປູກໂຕນີ້ເບິດ ເຮົາກະຈະມາຫຼົກຕໍ່. ເຮົາຫຼົກໄວ້ຢ້ານມັນຊິຫ່ຽວຈັກໜ້ອຍເນາະ, ຢ້ານແດດຈັກໜ້ອຍມັນຫ່ຽວ ເຮົາກະຫຼົກປູກນຳເລີຍນີ້. ບັດນີ້ເຮົາຊິເລີ່ມປູກເລີຍພີ່ນ້ອງເນາະ. ເຮົາຈະເສຍຫຍ້າອີກນະ ຖ້າຊິປູກກໍປະມານຮອບໆແຖວນີ້ແຫຼະ ນີ້ ເຮົາເສຍຫຍ້າແລ້ວ ນີ້ ປູກຕໍ່ ເທິງລຸ່ມນີ້ແມ່ນເຮົາປູກແລ້ວ ນີ້ ນີ້ເຮົາເສຍຫຍ້າກ່ອນ ກໍຈຶ່ງມາປູກຕໍ່ອີກ. ເຮົາຕ້ອງຂຸດເລີຍເນາະ ບ່ອນ ຂຸດອອກທັງຫົວມັນ ມັນຈຶ່ງບໍ່ປົງ. ຕອນນີ້ກະຊິພັກທ່ຽງພີ່ນ້ອງເນາະ ແລ້ວກະໃຫ້ເມຍປູກຜູ້ດຽວ ຂ້ອຍຊິກັບມາເຮັດອາຫານການກິນ. ເຫຼືອເບື້ອງນີ້ນະ ຟາກເບື້ອງນີ້ນະ ທາງນີ້ລຽບຮ້ອຍແລ້ວ ເຮົາປູກເມື່ອກີ້. ຫຼັງຈາກເຮົາເສຍຫຍ້າແລ້ວນີ້ ເມຍກະຊິມາປູກໃຫ້ເບິດເລີຍໂຕນີ້. ຂ້ອຍຊິກັບໄປເກັບພືດຜັກນັ້ນແຫຼະ ເຮັດອາຫານທ່ຽງ. ບັດນີ້ເຮົາຊິພານ້ອງພອຍໄປເກັບພືດຜັກ. ເກັບຍອດບວບພີ່ນ້ອງ. ຖ້າວ່າເຂົ້າຢູ່ໄຮ່ນີ້ແມ່ນ ໄຮ່ເກົ່ານີ້ແມ່ນເກັບຍອດໝາກບວບເລີຍ. ຢ່າຂຶ້ນ ຢ່າຂຶ້ນ ນ້ອງພອຍ ລົງ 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 ເອີ ຄ່ອຍໆເດີ. ນ້ອງພອຍເກັບປາ ເອົາ ເກັບ ເກັບ ນີ້ໆ ຕົວງາມໆນີ້. ເກັບຜັກປູດພີ່ນ້ອງເນາະ. ນີ້ ຕົວງາມໆ ເອົາ ນີ້ໆໆ ເກັບຕົວນີ້ ນີ້ ນີ້ໆ ເກັບເລີຍ. ຜັກປູດງາມໆ ພີ່ນ້ອງນີ້ ຕາມໄຮ່ເຮົາ ຕາມໄຮ່ເຮົາປູກນີ້ແຫຼະນີ້. ເມຍຍັງໄປຫຼົກກ້າອີກນີ້ ຊິປູກຟາກເບິ່ງນີ້ຍັງບໍ່ທັນແລ້ວເນາະ. ໄປຫຼົກກ້າຢາສູບ ຕົ້ນຢາສູບເນາະ. ເອີ ເກັບເລີຍ. ພໍ່ແມ່ພໍ່ເຈົ້າ. ຜັກກາດພີ່ນ້ອງ ຜັກກາດຢູ່ນີ້ມັນຊິແກ່ແລ້ວພີ່ນ້ອງ. ນ້ອງພອຍເກັບດອກໝາກອຶເນາະ. ມື້ນັ້ນນີ້ເຮົາບໍ່ໄດ້ເກັບໝາກບວບນີ້ ຈົນມັນແກ່ມັນເຫຼືອງແລ້ວ ນ້ອງພອຍເກັບເອົາໄປຫຼິ້ນ. ໄປ ກັບ ໄປ. ນີ້ຫຼັງຈາກເຮົາເກັບພືດຜັກຮຽບຮ້ອຍ ກະເອົາມາທຳຄວາມສະອາດ. ໝາກພິກກະເລີ່ມໝາກນີ້ ເພາະວ່າຝົນຕົກໃໝ່ໆນີ້ກະມີໂຕໝາກຂຽວໆນີ້. ຕອນນີ້ກະລຽບຮ້ອຍ ເຮົາລ້າງພືດຜັກຂອງເຮົາ. ນີ້ເຮົາຊິເລີ່ມເຮັດອາຫານບາດນີ້. ເຮົາຊິແກງເອົາພີ່ນ້ອງເນາະ. ຊິເອົາຊີ້ນແຫ້ງນີ້ແຫຼະ ນີ້ໆ ຊີ້ນແຫ້ງນີ້ມາແກງໃສ່ ແລ້ວກະມີເນື້ອໂຕນີ້ໃນເຮົາປີ້ງ ເນື້ອໝູ ແຕ່ວ່າເມຍວ່າຍ່າງໄວ້ ແຕ່ວ່າເຮົາວ່າຊິໄປໄຮ່ ເຂົ້າໄຮ່ ກະເລີຍເອົາມາອີກນະ ຊິປີ້ງເອົາເນື້ອໝູ. ອັນນີ້ແມ່ນຊີ້ນແຫ້ງຄວາຍນີ້ ໂຕນີ້ ເຮົາຊິແກງເລີຍ ໂຕນີ້ເຮົາປີ້ງເນື້ອໂຕນີ້ນີ້. ນ້ອງພອຍນີ້ກິນເຂົ້າກ່ອນແຫຼະ. ໂຕນີ້ນີ້ຊີ້ນແຫ້ງເຮົາຊອຍ ກະດູກໂຕນີ້ນີ້ເຮົາຕົ້ມເລີຍນີ້ ໂຕນີ້ ຕົ້ມແບບນີ້ແຫຼະ. ນ້ຳກະຟົດ ບາດນີ້ເຮົາຊິປຸງເລີຍພີ່ນ້ອງເນາະ ໃສ່ໝາກພິກ ກະທຽມ ຫົວສີໄຄ ແລ້ວກະໝາກແຄນນຳຢູ່ນີ້ ຕຳລວມແຫຼະ ແລ້ວກະໃສ່ຊີ້ນຂອງເຮົາເລີຍເນາະພີ່ນ້ອງເນາະ ບໍ່ແມ່ນຊີ້ນ ຊີ້ນແຫ້ງກັບກະດູກ ໂຕນີ້ໂຕແຫ້ງແຫຼະນີ້ ຕົ້ມບ່ອນດຽວເລີຍພີ່ນ້ອງເນາະ ແລ້ວກະເອົາຊີ້ນແຫ້ງຊອຍນີ້ລົງໄປ. ບາດນີ້ເຮົາຊິປຸງເກືອ ຜົງນົວອີກເນາະ ໃສ່ຜົງນົວປະມານເອົາພີ່ນ້ອງເນາະ ແລ້ວກະໃສ່ເກືອ ປະມານເອົາ. ນີ້ແມ່ນຊີ້ນໝູພີ່ນ້ອງເນາະ ສຽບມາປີ້ງສອງຕອນ. ຊີ້ນໝູນີ້ແມ່ນເມຍໝັກໄວ້ແລ້ວ ເກືອ ກະທຽມ ຕາກຢູ່ບ້ານ ແຕ່ວ່າອັນນີ້ນີ້ເມຍວ່າເຂົ້າໄຮ່ ກໍເລີຍເອົາມາປີ້ງກິນຢູ່ໄຮ່ນີ້ເລີຍເນາະ. ມື້ນີ້ຜັກກະຫຼາຍຢ່າງພີ່ນ້ອງ ມີຜັກກາດ ມີຍອດໝາກບວບ ມີຜັກກູດເນາະ ແລ້ວກະນີ້ແມ່ນເຫັດພີ່ນ້ອງເນາະ ນີ້ເຫັດຕີນກັບແກະ ເຂົາເອີ້ນວ່າຫຍັງນີ້. ໝາກພິກນີ້ແມ່ນແມ່ເກັບເມື່ອກີ້ເນາະ ໝາກພິກ ອັນນີ້ກະແມ່ເກັບເຫັດ ເຮົາຊິແກງລວມເລີຍ ຜັກຫຼາຍຢ່າງ. ບາດນີ້ເຮົາຊິໃສ່ເລີຍ ຜັກໃສ່ແກງຂອງເຮົາ. ໃສ່ອັນນັ້ນ ຜັກກາດກັບຍອດໝາກບວບກ່ອນເນາະ. ສ່ວນຜັກກູດນີ້ຈັກໜ້ອຍໃສ່ນຳຫຼັງ. ໃສ່ເຫັດນີ້. ແກງມື້ນີ້ນີ້ໜ້າຈະແຊບພີ່ນ້ອງເນາະ ຫຼາຍເມນູຫຼາຍຊະນິດປະສົມຜັກ. ໃສ່ລູກໂດດອີກພີ່ນ້ອງ ເຫັດດິບພີ່ນ້ອງ. ຊີ້ນນີ້ເຮົາປີ້ງຂ້າງໆໝໍ້ເລີຍເນາະ ຊີ້ນໝູ. ບົວ. ບັດນີ້ເຮົາຊິໃສ່ຜັກກູດພີ່ນ້ອງເນາະ ນີ້ ຜັກກູດກັບດອກໝາກອຶເນາະ. ຕອນນີ້ກະສຸກລຽບຮ້ອຍພີ່ນ້ອງເນາະ. ສຸດທ້າຍນີ້ເຮົາຈະໃສ່ຫອມບົວ ລຽບຮ້ອຍ ແກງຂອງເຮົານີ້. ເອົາ ດອມ ເອົາເຂົ້າປາກ. ບາດນີ້ເຮົາຊິເທນ້ຳເລີຍ. ລຽບຮ້ອຍ ແກງຂອງເຮົານີ້. ຕອນນີ້ກະສຸກລຽບຮ້ອຍແລ້ວ ປີ້ງຊີ້ນຂອງເຮົາ. ກາບໄປກາບ ຂາເອີຍ ກາບໄປກາບ ກາບ. ສົ້ມແຈ່ວ. ຕອນນີ້ກະລຽບຮ້ອຍ ເຮົາແຕ່ງຜັກເຂົ້າ ປີ້ງຊີ້ນໝູພີ່ນ້ອງເນາະ ແລ້ວກະມີແຈ່ວ ແລ້ວກະແກງພີ່ນ້ອງເນາະ ແກງຜັກຫຼາຍຢ່າງເຮົາປະສົມ ແກງໃສ່ກະດູກໝູ ກະດູກຄວາຍເນາະ ແກງຮ່ວມກັນ. ແລ້ວກະນີ້ແມ່ນເຂົ້າຈ້າວ ໃນຖົງຢາງນີ້ແມ່ນເຂົ້າຈ້າວ ແລະເຂົ້າໜຽວ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງຜັກເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ກິນ. ກະຈາຍ ກະຈາຍ. ແມ່ນີ້ແມ່ນມື້ທຳອິດ ເພາະວ່າແມ່ບໍ່ເຄີຍເຂົ້າໄຮ່ຂອງເຮົາ ບໍ່ເຄີຍໄປເບິ່ງນ້ອງແພງນ້ອງພອຍ ເພາະວ່າພໍ່ນີ້ພາໄປເຈາະນ້ຳຕາວ ກໍເລີຍບໍ່ໄດ້ລົງມາ. ນີ້ກະດູກຂ້າງໝູ.